ສະບາຍດີ ທ່ານຜູ້ຊົມທັງຫຼາຍເນາະ. ຂ້າພະເຈົ້າເອງຊື່ທ່ານພິທູນ ດວງມາລາ ຢູ່ແຂວງເຊກອງ ເມືອງນາມາມ ບ້ານເພຍໃໝ່ເນາະ. ເຮັດການຢູ່ຫ້ອງການກະສິກຳປ່າໄມ້ເມືອງນາມາມເນາະ. ຂ້າພະເຈົ້າກໍມີກິດຈະການໜ້ອຍໜຶ່ງເນາະ ທີ່ວ່າໄດ້ເຮັດອາຊີບເສີມ ວຽກງານໃນຄອບຄົວເນາະ. ນັ້ນກໍຄືປູກບັກແຕງ ແລ້ວກໍບັກຖົ່ວເນາະ ທີ່ວ່າເປັນສິນຄ້າວ່າຊັ້ນຊະ ຊ່ວຍເສດຖະກິດຄອບຄົວ. ກໍບໍ່ແມ່ນວ່າເຮັດມາມື້ນີ້ມື້ອື່ນເນາະ ຕັ້ງແຕ່ 2002 ກໍ 16 ປີເນາະ ປູກແຕງມາຢູ່ບ່ອນນີ້ນະ 16 ປີໂດຍສະເພາະເນາະ. ແລ້ວກໍໄດ້ມີຜູ້ຊ່ວຍເນາະ ກໍຄືເມຍ ແລ້ວກໍລູກສາມຄົນເນາະ ຜູ້ຊ່ວຍ. ວຽກງານ ຫຼືວ່າກິດຈະກຳຕ່າງໆນີ້ໃນຄອບຄົວເນາະ ແຕ່ວ່າຄັນໄດ້ຮັບຜົນຜະລິດແລ້ວກໍ ທາງເຮົາກໍພໍໄດ້ໃຊ້ໄດ້ຈ່າຍເນາະ ເງິນຄຳເນາະ. ໂດຍສະເພາະກໍຄືໝາກແຕງນີ້ ເຮົາກໍຂາຍນີ້ມັດໜຶ່ງກໍບໍ່ຕ່ຳກວ່າ 200,000 ເນາະ ຫຼືແສນປາຍຈັ່ງຊີ້ເນາະ. ບັດນີ້ຖ້າທ່ານຜູ້ຊົມໃດຢາກສົນໃຈເນາະ ກໍໃຫ້ໝັ່ນຕິດຕາມຢູ່ໃນເຟສ ແລ້ວກໍໃນຢູທູບເນາະ ຊື່ໄພທູນ ເຟສ ໄພທູນ ດວງມາລາເນາະ. ແລ້ວກໍຊິພາທ່ານຜູ້ຊົມເນາະ ໄປຊົມສວນແຕງເນາະ ແລ້ວກໍວິທີການເຮັດຄ້າງແບບງ່າຍໆ ແບບບໍ່ໄດ້ເສຍເງິນຈັກກີບເນາະ ຄ້າງແຕງເນາະ. ຄັນວ່າເຮົາເອົາຕາໜ່າງເອົາແຍງກໍຍັງວ່າໂລໜຶ່ງ 35,000 ເນາະ ແລ້ວມາໃຊ້ກັບລະດູການໜຶ່ງກໍຫຍຸ້ຍກໍຫຍີໄປເບິດເນາະ. ຄັນຄ້າງເປັນປາຍໄມ້ສົມໄພຈັ່ງຊີ້ ມັນກໍມີຕັ້ງແຕ່ 4-5 ປີພຸ້ນແຫຼະພີ່ນ້ອງເອີຍ ຄ້າງ 4-5 ປີ ປູກໝູນວຽນໄປຢູ່ຫັ້ນແຫຼະ. ນັບແຕ່ການປູກການຫຍັງຕ່າງໆ ເອົາໄປຊົມສວນເລີຍເນາະ ມາຊົມສວນເນາະ. ນີ້ຄືສວນເຮົາເນາະ ນີ້ສວນໝາກແຕງເນາະ ນີ້ ນີ້ໄດ້ເກັບຂາຍແລ້ວ ປະມານທິດໜຶ່ງນີ້ໄດ້ເກັບຂາຍເນາະ. ໄລຍະການເກັບນີ້ຖືວ່າເດືອນໜຶ່ງຈຶ່ງເບິດເນາະ. ນີ້ເບິ່ງໝາກເນາະ ຖະໜັດເລື່ອງໝາກເນາະ ເພາະວ່າເຮົາໄດ້ເກັບເບິ່ງເຊົ້າເນາະ. ນີ້ໝາກນີ້ເຮົາໄດ້ເກັບເບິ່ງເຊົ້າເນາະ. ນີ້ຕອນແລງນີ້ ຊຸມນີ້ແມ່ນເບິດ ນີ້ຕອນແລງນີ້ ນີ້ຕອນແລງເນາະ. ນີ້ແມ່ນເບິດໃນດິນໃນດອນນີ້ ອັນນີ້ເປັນອີ່ຫຼີເນາະ. ອັນນີ້ເຮັດຈິງທຳຈິງຢູ່ນີ້ເນາະ. ນີ້ກໍຄືຂ້າພະເຈົ້ານີ້ກໍເປັນວ່າຜູ້ເຮັດຈິງທຳຈິງເນາະ. ໂຕແທ້ແຫຼະ ຜູ້ກິນເກືອກລີເລືອກັບຮົ້ວກັບສວນເນາະ ແຕ່ວ່າບໍ່ເຖິງວ່າຂັ້ນທຸກເນາະ. ມື້ໜຶ່ງໃຫ້ເວລາຊົ່ວໂມງໜຶ່ງຕໍ່ສວນນີ້ ເວລາເລີກການມາເຮົາເຮັດເນາະພີ່ນ້ອງເນາະ. ອັນນີ້ແຫຼະເຮົາເຮັດຈິງ ບໍ່ແມ່ນວ່າເຮົາຊິໄດ້ໄປຖ່າຍເອົາຂອງຜູ້ອື່ນ ແລ້ວກໍເອົາມາລົງໜ້າເຟສ ແລ້ວກໍລົງໃນຢູທູບເນາະ. ຫຼືວ່າໃຫ້ທ່ານຜູ້ຊົມສົນໃຈລົງບົດຮຽນຕົວຈິງເນາະ. ເຮົາບໍ່ໄດ້ລົງທຶນຫຼາຍນະ. ນີ້ຄືຄ້າງນີ້ ເຮົາແກ່ປາຍໄມ້ສົມໄພມາ ມັນມີຄຸນປະໂຫຍດ. ຄືແໜງໄມ້ສົມໄພເຮົາສັກຫຼັກນີ້ ພາດເອົາ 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 4-5 ປີພຸ້ນຈັ່ງເບິດນີ້. ປູກໝູນວຽນໄປເບິດ ບັກແຕງກັບຖົ່ວເດ້ບັດນີ້. ເບິດບັກຖົ່ວກັບບັກແຕງຢູ່ຫັ້ນ 5 ປີນີ້ ຫຍ້າແຖວນີ້ເຮົາກໍ ຫຍ້າແຖວນີ້ເຮົາກໍອັນນັ້ນເລີຍ ອະນາໄມເລີຍ ຂຸດຫຍ້າຂ້າເຊື້ອໃນດິນ ປູກບັກຖົ່ວຕໍ່ໄປບັດນີ້. ທາງນັ້ນກໍປູກບັກແຕງ ຖົ່ວບັກແຕງ ຖົ່ວບັກແຕງ ສັບຊ້ອນກັນ. ນີ້ຄືກັນ ຄັນມັນເພນີ້ ໂຕນີ້ ຄັນມັນເອນລົງນີ້ ຖືວ່າເອົາຫຼັກໄມ້ມາສັກໆ ແລ້ວກໍມັດໆໆໆໄປເລີຍ ບໍ່ໃຫ້ມັນເອນມັນຫຍັງ. ຄັນເຮົາຊິມາໃຊ້ເວລາໄປດຶງປາຍມາມັດອີກ ມັນກໍເສຍເວລາ. ມີແຕ່ວ່າເບິ່ງແຕ່ຫຼັກມັນນີ້ ຢ້ານແຕ່ວ່າຫຼັກມັນຂວາຍມັນຫຍັງເນາະ ພີ່ນ້ອງເນາະ. ເອົາເບິ່ງເນາະ ເອົາເບິ່ງນີ້ ເອົາ ຂ້າພະເຈົ້າຊິອະທິບາຍເດີນີ້. ເອົາ ໃຫ້ມັນຕົ້ນໝາກພ້າວເຮົາເນາະ ໝາກພ້າວນີ້ ມີສວນໝາກແຕງຫຼາຍແຖວເດ້ພີ່ນ້ອງເອີຍ ຫຼາຍແຖວເນາະ. ເປັນໝາກຫຼາຍນະ ເປັນໝາກຫຼາຍ ໝາກຫຼາຍ. ເບິ່ງເດີພີ່ນ້ອງເດີ. ເອົ້າ ນີ້ລະວິທີການປູກ ວິທີການຢອດເຮັດເນາະ. ນີ້ ນີ້ຜູ້ຊ່ວຍເນາະ ນີ້ຄືທ້າວຄູນມີນີ້ ອັນນີ້ຊ່ວຍນີ້ຢອດເມັດເນາະ ຢອດເມັດ ແລ້ວກະເວລາວ່າເວົ້າໆ ແລ້ວຄັນພໍ່ແມ່ຢູ່ນຳກໍໃຫ້ຫົດນ້ຳນຳເນາະ ຫົດໄປເປັນແຖວເປັນຂຸມເນາະ. ອັນນີ້ຜູ້ຊ່ວຍ ແລ້ວກໍຍັງລູກສາວສອງຄົນເນາະ ທາງທ້າຍ. ເອົ້າ ຊິພາໄປຊົມໂຕປູກໃໝ່ເນາະພີ່ນ້ອງເນາະ ເອົາ ພາໄປຊົມໂຕປູກໃໝ່ເນາະ ເອົາ ຍ່າງໄປເດີເນາະ. ນີ້ ປູກໃໝ່ຕິດໂຕທີ່ຊ້ອນໂຕນີ້ແຫຼະ ເບິດໂຕນີ້ແຫຼະ ມັນຂາຍໂຕນັ້ນອີກເນາະ. ຄືເວົ້ານະ ເຮົາກໍໄດ້ມື້ໜຶ່ງ 200,000 ວ່າຊັ້ນຊະ. ນີ້ໜໍ່ໄມ້ບົງບານເນາະພີ່ນ້ອງເນາະ ບົງບານຫັ້ນ ເຊົ້າອົງເພນ ມື້ແລງໃຫ້ກິນ ບົງບານເຮົາ. ນີ້ສວນຖົ່ວແປ້ງ ແປ້ງ ມີບົງບານເນາະພີ່ນ້ອງເນາະ. ນີ້ເຕັກນິກການປູກການຫຍັງເນາະພີ່ນ້ອງເນາະ ມັນກໍຊິບໍ່ທັນຈະທັນແຈ້ງເນາະ ເພາະວ່າເຮົາລົງໃນຢູທູບນີ້ ມັນກໍຊິໄດ້ດົນໄດ້ນານເນາະ ການເວົ້າການວ່າເນາະ ມັນ ບົດຮຽນກໍຄ່ອຍຄັດເອົາເຂົ້າມາເທື່ອເລັກເທື່ອນ້ອຍ ແຕ່ວ່າຄັນຖ້າວ່າຕິດຕາມນຳ ມັນກໍຊິໄດ້ຮູ້ໄປນຳກັນເນາະ. ຄັນວ່າໃຫ້ໝັ່ນຕິດຕາມບົດຮຽນວິຊາການປູກຝັງນີ້ພີ່ນ້ອງເອີຍ ບໍ່ຫາໄປຮຽນເອົາໃສດອກ ມາດັອກເຕີກັບສວນນີ້ແຫຼະ ວ່າແຕ່ເຮັດໃຫ້ມັນເກີດ ໄດ້ໝາກ ໄດ້ຮັບຜົນຜະລິດນີ້ກໍຖືວ່າໂອເຄລະ. ຄືມື້ມັນຮຽນງ່າຍ ແຕ່ວ່າຄັນວ່າໝັ່ນຕິດຕາມເບິ່ງແນວທີ່ເປັນຜົນປະໂຫຍດເນາະພີ່ນ້ອງເນາະ. ນີ້ການເຮັດຂ້າງຕິນີ້ ຂ້າງເຜົາແຕງນີ້ ການເຮັດຂ້າງເນາະ ເອົາ ການເຮັດຂ້າງເນາະພີ່ນ້ອງເນາະ. ເອົາ ເບິ່ງການປູກການຫຍັງ ການປູກເນາະ. ມາເບິ່ງໂຕໃໝ່ເນາະ ໂຕຊ້ອນ ໂຕທີ່ຊ້ອນເນາະ. ນີ້ ເຫັນແລ້ວພີ່ນ້ອງເອີຍ ນີ້ໂຕທີ່ຊ້ອນເນາະ. ງາມອີ່ຫຼີໂຕນີ້ ເນື້ອທີ່ວ່າງນີ້ປູກແຕ່ບັກຖົ່ວແຕ່ກີ້ນີ້ ອັນນີ້ມາປູກບັກແຕງ ງາມແທ້ງາມວ່າ ມາປູກບັກແຕງເນາະ. ແຕ່ວ່າເລື່ອງຜັກນີ້ ເຮົາບໍ່ໄດ້ປູກຫຼາຍ ປູກແຕ່ຜັກຫອມປົ່ນ ຫອມບົ່ວໄປຈັ່ງຊັ້ນ ແລ້ວກໍຜັກກາດ ພໍໄດ້ກິນ.